ວຫຼາຍຈົນຈ່ອຍຈົນຜອມ. ກິນເຂົ້າ ກິນເຂົ້າ ຂຶ້ນມາ. ເຮີ້ຍ ນະ ນ້ອງຫຍັງເກາະ ຊື່ເພິ່ນນະ? ຮະ? ນ້ອງໂອຍ. ອ້າຍເຈົ້າບໍ່? ນ້ອງໂອຍ ກິນເຂົ້າ. ນ້ອງໂອຍເອີຍ ມາ ມາກິນເຂົ້າລາບຊີ້ນນີ້ມາ. ຄື ຂ້ອຍມີແນວຊິຖາມຄຸນກີ້ນີ້. ມາ ຂຶ້ນມາເທິງພີ້ເນາະ. ຂຶ້ນມາເທິງພີ້. ນີ້ຊິມາຖາມ. ເບິ່ງ ເບິ່ງ. ຂຶ້ນມາເທິງພີ້ກໍໄດ້. ຂຶ້ນມາເທິງພີ້ ຂຶ້ນມາເທິງເຮືອນ. ໄປ ພີ່ນ້ອງເອີຍເນາະ. ມີແຕ່ໃຫ້ ຂຶ້ນມາເຮືອນໃໝ່ເຮືອນງາມກ່ອນ. ສະບາຍດີ ບໍ່ສາລີ. ສຳບາຍດີເດີ ສຳບາຍດີ. ແນວມັນຊິຖືກຕ້ອງກັນກໍໃຫ້ເຄຍກັນເນາະ. ແຕ່ຕອນນີ້ກໍຍັງຄືເກົ່າຢູ່ເນາະ ຍັງບໍ່ໃຫ້ຄຳຕອບ ຍັງບໍ່ໃຫ້ຄຳຕອບ ມີແຕ່ຂ້ອຍເວົ້າ ຂ້ອຍວ່າກັນເອງ. ຄືຊ່ວງນີ້ນະ ຍັງອັນນັ້ນຢູ່ດອກພີ່ນ້ອງເອີຍເນາະ ຍັງ ນ້ອງເພິ່ນຍັງມີ ແຕ່ວ່າດຽວເຮົາເອງກໍຍັງໄດ້ອອກໄປນີ້ແຫຼະ ພໍດີໄດ້ທາງເພິ່ນມາແດ່ ກໍເລີຍຕ້ອງໄດ້ອອກໄປກ່ອນພີ່ນ້ອງ. ເລີຍຄຳຄູນໃຫ້ເພິ່ນກ່ອນ ເພິ່ນກໍນີ້ຈ້ຳແຈ່ວ ວ່າຊິຄຸຍລາບຊີ້ນ ອ້າວ ເປັນລາບຊີ້ນດິບ ກໍເລີຍເອົານັ້ນດອກ. ຈິດບໍ່ກິນດິບບໍ່? ແຕ່ນີ້ແຫຼະ ເອົາຈ້ຳແຈ່ວໄດ້ບໍ່ຈິດ ຈ້ຳແຈ່ວ. ມີແຕ່ເບິດເທົ່ານັ້ນແຫຼະ ມີແຕ່ໃຫ້ຮັກໃຫ້ແພງກັນເທົ່ານັ້ນ. ກິນຫຼາຍໆ ເຈົ້າກໍຈະເປັນນຳ ດຽວຊິບໍ່ສະບາຍ ເປັນນຳລູກນຳຜົວຫຼາຍຈົນຈ່ອຍຈົນຜອມ. ກິນເຂົ້າ ກິນເຂົ້າ ຂຶ້ນມາ. ເຮີ້ຍ ນະ ນ້ອງຫຍັງເກາະ ຊື່ເພິ່ນນະ? ຮະ? ນ້ອງໂອຍ. ອ້າຍເຈົ້າບໍ່? ນ້ອງໂອຍ ກິນເຂົ້າ. ນ້ອງໂອຍເອີຍ ມາ ມາກິນເຂົ້າລາບຊີ້ນນີ້ມາ. ຄື ຂ້ອຍມີແນວຊິຖາມຄຸນກີ້ນີ້. ມາ ຂຶ້ນມາເທິງພີ້ເນາະ. ຂຶ້ນມາເທິງພີ້. ນີ້ຊິມາຖາມ. ເບິ່ງ ເບິ່ງ. ຂຶ້ນມາເທິງພີ້ກໍໄດ້. ຂຶ້ນມາເທິງພີ້ ຂຶ້ນມາເທິງເຮືອນພີ້. ໃຫ້ລາວກ່ອນໜຶ່ງ. ຢ້ານບໍ່ຈິດຮ້າຍບໍ່? ຈິດຮ້າຍຄົນບໍ່ເປັນດອກວ່າຈິດນະ. ໂອ້ຍ ບໍ່ຈິດຊິຮ້າຍ ຮ້າຍເປັນ. ຜູກແຂນໃຫ້ໄດ້ ມາຊິນະ ນັ່ງໜຶ່ງ. ເອົາ ມາໂລດ ມາ ເອົາ ຍ່າງເຂົ້າໄປໂລດ. ມີຫຍັງ ຖ້ວຍຫຍັງນະ? ເອົາ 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 ເປັນປາບໍ່? ກິນນ້ຳນົມ ນ້ຳນົມແດ່. ກິນໄດ້ບໍ່ມື້ນີ້? ນັ້ນໆ ຕົ້ມປາພີ່ນ້ອງເອີຍເນາະ. ຕອນເຊົ້າຕອນຂຶ້ນເຮືອນກໍກິນແລ້ວເນາະ. ນອນໃສຊຸມື້ນີ້? ເອົາ ສະບາຍດີເພິ່ນແດ່ ສະບາຍດີເພິ່ນແດ່. ສະບາຍດີເດີເນາະ ສະບາຍດີ. ເນາະ ບໍ່ໄດ້ມາແຕ່ເຫິງເລີຍເດ້ພີ່ນ້ອງເອີຍເນາະ. ທາງນ້ອງໂອຍເນາະ ນ້ອງໂອຍ ນອນຢູ່ເຮືອນຫຼັງນັ້ນ ມີຢູ່ບໍ່ມຸ້ງມ່ານ ຜ້າຫຸ່ມຜ້າຫົ່ມກໍໄດ້? ມີແຕ່ຜ້າຫົ່ມ. ມຸ້ງບໍ່ມີ? ໝອນນີ້ຫະ? ມີ. ຢູ່ແບບໂສດໆ ບໍ່ໄດ້ຄິດຢາກລົມໃຜບໍ່? ບໍ່ມີໃຜຢາກມາຢູ່ນຳເຮົາຕິ? ວ່າໄປຂອງຕົວບໍ່ລົມເນາະ. ນັ້ນແຫຼະພີ່ນ້ອງເອີຍເນາະ. ດຽວຜູກແຂນໃຫ້ກ່ອນເນາະ ເບິ່ງແຍງກັນຫັ້ນແຫຼະເດີເນາະ ເບິ່ງແຍງກັນຢູ່ ເຫັນຢູ່ໃນຄລິບກໍໄດ້. ດີແລ້ວ ດີແລ້ວ ຄ່ອຍຫ້າມກັນ ອີ່ຫຍັງກໍໄດ້ ເຫັນຢູ່ໃນຄລິບພີ່ນ້ອງເອີຍເນາະ. ທັງນ້ອງເພິ່ນກໍເອື້ອຍອ້າຍນ້ອງກັນ ແມ່ນ ຕ້ອງອາໄສກັນ. ທຳໄປນັ່ງຢູ່ພຸ້ນ ເບິ່ງຄລິບບໍ່ຈິດນຳເລີຍ. ຄືບໍ່ໃຫ້ ນອນຢູ່. ຂ້ອຍເວົ້າຂ້ອຍວ່າກັນຫັ້ນແຫຼະ ລຸງເດ້ນີ້. ຂ້ອຍເວົ້າຂ້ອຍວ່າກັນ ອີ່ຫຍັງກໍໄດ້ ນ້ອງອາໄສອ້າຍ ອ້າຍອາໄສນ້ອງໄດ໋ນີ້ເນາະ. ໃສ່ເພິ່ງກັນແນ່ເນາະ. ພໍ່ກໍຢູ່ໄກເນາະ ພໍ່ກໍຢູ່ໄກພີ່ນ້ອງ. ແມ່ນ ມີແຕ່ເພິ່ນຜູ້ດຽວນີ້ແຫຼະ. ຄືເວົ້າງ່າຍຄືທັງເບິດນີ້ຈັກຄົນເກາະ ຍາດຕິພີ່ນ້ອງ? ຫ້າເນາະ ຫ້າຄົນ. ອັນນີ້ຜູ້ກົກບໍ່? ອ້າຍກົກ ມີຜູ້ດຽວນີ້ບໍ່? ສອງ ຊາຍດຽວ. ສາມ ສີ່ ຫ້າ ຊາຍຄົນດຽວ. ທີ່ເຫຼືອແມ່ນຍິງເບິດ. ນອກນັ້ນຜູ້ຍິງເບິດ. ຍິງສີ່ ຄົນລະທິດຄົນລະທາງ ຍິງສີ່ ຊາຍໜຶ່ງເນາະ ກໍໄດ້ເປັນຫົກ ຫ້າຄົນ. ດີຢູ່ພີ່ນ້ອງ ເພິ່ນຮູ້ຄວາມຢູ່ພີ່ນ້ອງ ບໍ່ຈິດເບິ່ງໃນຄລິບມື້ນີ້ ວ່າຊິໄດ້ວ່າ ບໍ່ແລ້ວ ບໍ່ມີໃຜເດ້ເນາະ. ພາກັນ ຕ້ອງເບິ່ງແຍງກັນ ແຍງກັນ. ຊຸມື້ນີ້ນະ ມີແຕ່ຫາຢູ່ຫາກິນຂອງທຳມະຊາດໄປ ແຕ່ວ່າເລື່ອງການເລື່ອງງານນີ້ບໍ່ໄດ້ໄປ. ຄືວ່ານະພີ່ນ້ອງ ຈັກຊິໄປຫາທາງໃດເນາະ. ຍິ່ງເຮົາບໍ່ມີຜູ້ນຳພາໄປນີ້ແຮ່ງນັ້ນແຫຼະ ຍາກເລີຍເນາະ. ຄືຢາກໄປບໍ່? ຄິດຢູ່ ຄິດຢູ່ຕິ? ໂດຍ. ຢາກໄປໄທພຸ້ນນະ. ໂອ້ຍ ໄປຫາເງິນກໍຢາກໄປໄກເລີຍເນາະ. ຫາເງິນຢູ່ໄທ. ໄປສຸດເລີຍນະ. ໄປສຸດໂລດວ່າກໍໄດ້. ເຄີຍໄປຢູ່ບໍ່ໄທ? ບໍ່ເຄີຍ. ມີຄົນຮູ້ຈັກບໍ່ແຖວບ້ານ? ມີຢູ່. ເຂົາຢາກໄດ້ຢູ່ບໍ່? ມີຫຼານຢູ່. ມີຢູ່ເນາະ. ແຕ່ບັນຫາຄືໃນເລື່ອງການເງິນ ຕ້ອງໄດ້ ເຮັດບັດເດ້ ເຮັດບັດເຮັດເບີແນ່ເດ້ ເຮັດບັດເຮັດເບີເນາະ ເຮັດພາສປອດເດ້. ຕົວນີ້ແຫຼະທີ່ວ່າໄປບໍ່ໄດ້ເນາະ. ໂຕເຮົາໃຫຍ່ເດ້ພີ່ນ້ອງເນາະ ຕໍ່ໄປກໍມັນກໍຊິມີການສ້າງຄອບສ້າງຄົວແລ້ວເບາະ. ຜົມເຮົາຍັງອາຍຸຍັງໜຸ່ມນ້ອຍ ຜົມເຮົາຫານະ ຊ່ວງນີ້ແມ່ນຊ່ວງ ກຳລັງຫາ ຫານະ ຊ່ວງນີ້ ກຳລັງຫາ ເຮົາຕ້ອງຫາແຫຼະ ຫາຊ່ວງຍັງໜຸ່ມນີ້ແຫຼະ. ແມ່ນ ເຖົ້າໄປໄດ້ກໍຄືວ່າແຫຼະ. ຕ້ອງຫາຊ່ວງນີ້ແຫຼະ ຄັນບໍ່ຫາຊ່ວງນີ້ກໍ ດຽວພໍ້ຄົນທີ່ເຮົາຮັກ ພໍ້ຄົນທີ່ເຮົາມັກແຫຼະ ເຮົາຢາກສ້າງຄອບສ້າງຄົວນຳເຂົາແຫຼະ ມັນບໍ່ສາມາດຊິເຮັດໄດ້ເດ້ພີ່ນ້ອງເອີຍເນາະ. ໄດ້ແຕ່ມອງໄດ໋ ໄດ້ແຕ່ມອງໄດ໋ ມາບົດເພງເດີບັດນີ້ເນາະ. ໄດ້ແຕ່ມອງແທ້ໆເດ້ພີ່ນ້ອງ ວ່າແລ້ວກໍເວົ້າງ່າຍກັນ ໄດ້ແຕ່ແນມເບິ່ງນະເນາະ. ພາສາບ້ານເຮົາບໍ່? ແມ່ນ. ອັນນີ້ຄືເຮົາເວົ້າໃນເລື່ອງຜູ້ຊາຍໄດ໋ ພີ່ນ້ອງ ເວົ້າຜູ້ຊາຍນຳກັນນີ້ແຫຼະ ຕໍ່ໄປເນາະ. ຖ້າຫາກວ່າເຮົາມີເງິນມີຄຳເນາະ ເປັນການເປັນງານ ບັດມັນກໍຢູ່ກັບມັນ ກໍຫາເງິນຫາຄຳເກັ່ງຢູ່ເດ້ ມັນບັດເຂົາບໍ່ໄດ້ຄິດຫຍັງຫຼາຍເນາະ. ນັ້ນແຫຼະ ມັກຄົນດຸໝັ່ນເນາະ ມັກຄົນຫາເງິນເກັ່ງ ລ້ຽງຄອບລ້ຽງຄົວໄດ້ແຫຼະ. ອັນນີ້ຄືເວົ້າເລື່ອງຄອບເລື່ອງຄົວພີ່ນ້ອງເອີຍເນາະ. ຮອດເວລາມັນມາເອງມັນດອກ ແຕ່ວ່າ ຄືເວົ້າແລ້ວ ລູກເພິ່ນກໍມີພໍ່ມີແມ່ຫັ້ນແຫຼະ ເທົ່ານັ້ນແຫຼະ ມີຮີດມີຄອງ ເບິດເທົ່ານັ້ນ. ເພາະສະນັ້ນເຮົາຕ້ອງ ເຂົ້າຕາມຕອກອອກຕາມປະຕູເລີຍເນາະ. ແມ່ນໆ ໃຫ້ມັນໜັກແໜ້ນ. ເຮືອນເຈົ້າຫາກເຮັດໄດ້ 2 ປີ ບັດລາວເຮັດກ່ອນ ກຸ່ມຕົວເອງເຂົາກໍຢາກມາຢູ່ນຳແຫຼະເນາະ. ເຂົາກໍຢາກໃຫ້ໄປຢູ່ນຳໜຶ່ງເທື່ອທີກໍໄດ້. ໄຄຢູ່ດອກພີ່ນ້ອງເອີຍເນາະ ຢູ່ຊ່ວງນີ້ມັນຖືກຊ່ວງຍາມຟ້າຍາມຝົນແລ້ວເນາະ. ຍາມຟ້າຍາມຝົນແລ້ວນະ ມັນກໍຊິຫາຢູ່ຫາກິນສະດວກສະບາຍດອກເນາະ. ດຽວຈຶ່ງມັດແຂນໃຫ້ ກິນເຂົ້າກິນນ້ຳກ່ອນ ກິນເຂົ້າອີ່ມກ່ອນ ກິນເຂົ້າອີ່ມກ່ອນ ຈັ່ງວ່າກັນ. ແຊບບໍ່ນ້ອງເຕ? ອັນນີ້ເນາະ ຈະໄປອົດແຕ່ເຊົ້າພຸ້ນຕິ. ບໍ່ຢາກ. ກິນແລ້ວຈຶ່ງ ມັນກໍມີວິທີອ່ອຍດອກ. ກິນເຂົ້າແລ້ວອາລົມດີເດ້ ອາລົມດີເດ້. ເຂົາບອກຄຳຈາຈັກມາໃສແລ້ວ. ສົນໃຈໃຜຜູ້ນີ້ເນາະ. ຂ້ອຍມີຄອບມີຄົວແລ້ວ ຢູ່ໄປແບບໂດດດ່ຽວ. ນັ້ນແຫຼະ ມີແຕ່ຮັກແພງກັນ ອາຍບ້ານອາຍເມືອງເດ້ເນາະ. ໂອ້ ປຸງແຕ່ນ້ອງແຕ່ມາຢູ່ໂລດ ມີແຕ່ເລື່ອງບໍ່ໄດ້ ພໍແຮງເດ້ ຊາວບ້ານຊາເນາະ. ບ້ານເມືອງຊາແລ້ວບໍ່? ບ້ານເມືອງຊາເດ້ ມີແຕ່ເລື່ອງມີແຕ່ລາວແທ້ນ້ອງແຕ່ວ່າແຫຼະ ຢູ່. ຜູ້ນີ້ນ້ອງຫຍັງເກາະ ລືມເລີຍ. ໂອຍ ນ້ອງໂອຍເນາະ. ໂອຍ ຄົນມັກຫຼໍ່ເນາະ. ຈັກປີກໍ ໃຊ່ລະ ຈັກປີແລ້ວກໍເນາະ? 20 ປາຍ ປະມານ 20 ກວ່າແລ້ວເນາະ. ປະມານ 20 ກວ່າແລ້ວ. ຮອດບໍ່ 25? ປະມານນັ້ນເນາະ. ນ້ອງແຕຈັກປີກໍ? 21 ປີ. 21 ປີ. 21 ປີຜ່ານໄປ. 25 ຍັງບໍ່ທັນໄດ້ຜ່ານມືຍິງຜູ້ນີ້. ອັນນີ້ກໍບໍ່ຈັກແລ້ວລາວວ່າ. ເອົາຊິເນາະ ລາວຍັງມີຄອບມີຄົວ. ສົນໃຈໃຜ ສ່ວນມາກກໍມີແຕ່ແບບວ່າຫາຢູ່ຫາກິນ ຫາກິນໄປຕາມພາສານັ້ນເນາະ ເງິນຫາຄຳ ເພາະວ່າຕົວຜູ້ດຽວເນາະ. ເວົ້າງ່າຍໆ ພໍໄດ້ກຸ້ມປາກກຸ້ມທ້ອງແຫຼະ ລາວກໍໄດ້. ມີແຕ່ອ້າຍໝານບໍ່ນີ້ ໜຶ້ງເຂົ້າໜຶ້ງນ້ຳ ກຸ້ມຢູ່ກຸ້ມກິນ ລາບຊີ້ນແບບນີ້ເດ້. ຊ່າງວຽງ ຊ່າງວຽງບໍ່? ໂອ້ ບໍ່ ບໍ່ ຊື້ມາເດ້ ບໍ່ ບອດບໍ່? ໂອ້ ໂອ້ ຫາ ພີ່ນ້ອງເນາະ ຫຼາຍທາງເນາະ. ພວກປະເພດລາບນີ້ບໍ່? ຕົ້ມປູຕົ້ມປານີ້ກະ ເພາະວ່າໄປຊື້ມື້ວານນີ້ເນາະ ນີ້ເນາະ. ຊື້ມື້ວານນີ້ເພິ່ນຈັດແຈງໃຫ້ ເພິ່ນກໍມານຳຢູ່ແລ້ວວ່າມື້ເຊົ້ານີ້. ມານຳຫັ້ນແຫຼະ ພີ່ນ້ອງເອີຍເນາະ. ຊິໄດ້ຈັ່ງວ່າຢູ່ ມາຢູ່ບ້ານກໍຮັກແພງກັນຫຼາຍໆຄົນເນາະ ມັນຈັ່ງເພິ່ງພາອາໄສກັນໄດ້. ເພິ່ນກໍອາໄສເຮົາ ເຮົາກໍອາໄສເພິ່ນຄືກັນ. ຕ່າງຄົນຕ່າງອາໄສໃຫ້ເພິ່ນກັນແຫຼະ. ບັດເພິ່ນຕ້ອງການຫຍັງກໍຊ່ອຍວຽກເພິ່ນນຳເດີນ້ອງໂອຍເນາະ ຊ່ອຍວຽກນຳ. ຕ່າງຄົນຕ່າງອາໄສກັນເນາະ ຕ່າງຄົນຕ່າງອາໄສກັນ ແບ່ງກັນ. ມີແມ່ຕູ້ແກ້ວເນາະ ແມ່ຕູ້ແກ້ວນີ້ຄືທາງບ່າວແສນເພິ່ນເອົາເຄື່ອງເອົາຂອງມາໃຫ້ ພີ່ນ້ອງເອີຍເນາະ ເອົາເຄື່ອງເອົາຂອງມາໃຫ້ ແລະ ຄົງທີ່ນີ້ໄປຍໍເຂົ້າຍໍນ້ຳໄປໃຫ້ລາວເນາະ ຍໍເຂົ້າຍໍນ້ຳໄປໃຫ້ລາວ ກໍເອົາ ເຫັນນ້ອງເພິ່ນອອກມາກິນເຂົ້າກິນນ້ຳ ກໍເລີຍວ່າ ເອົາ ກ່ອນຊິພາກັນອອກໄປຂ້າງນອກເນາະ ເຮົາກໍໄດ້ເນາະ. ແມ່ນ ໂດຍ ຊິອອກໄປຂ້າງນອກຢູ່ໄດ໋ ເຮົາກໍຊິມາບອກນ້ອງເພິ່ນກ່ອນ ແລ້ວກໍໃຫ້ຮັກໃຫ້ແພງກັນຫັ້ນແຫຼະເນາະ. ມີຫຍັງກໍທັກມາບອກເດີເນາະ ມີນ້ອງແຕ ວ່າໄດ້ເຟສຢູ່ ມື້ເຊົ້ານີ້ຄິດວ່າເຫັນຢູ່ ນ້ອງເພິ່ນສົ່ງມາໃຫ້ຕອນນັ້ນນະ ເພິ່ນເຂົ້າພາຂວັນ ກໍຍິນດີນຳ ແຕ່ບໍ່ຄິດວ່າມັນຊິເກີດເຫດການແບບນີ້ ກໍເລີຍວ່າ ເອົ້າ ຖ້າເປັນຈັ່ງໃດກໍທັກມາບອກອີກແດ່ ຢ້ານວ່າໝູ່ຄູ່ເພິ່ນບໍ່ຈັກຄວາມຊິວ່າເນາະ. ນີ້ກໍຮັກແພງກັນຫັ້ນແຫຼະ. ການອື່ນໄດ້ຢູ່ບໍ່? ການອື່ນໄດ້ຢູ່ບໍ່? ເອົາໄປຂາຍໄດ້. ສ່ວນຫຼາຍແລ້ວແມ່ນກິນນະເນາະ. ຕ້ອງກິນ ຕ້ອງກິນເດ້ ຕ້ອງກິນຢ່າງດຽວ. ໄກແຕ່ບໍ່ໄປ ພໍໄດ້ຫຼາຍຢູ່ ໄດ້ຫຼາຍຢູ່ບໍ່? ພໍກິນ ໄດ້ພໍກິນຊື່ຕິ. ໄດ້ພໍກິນ. ຢູ່ບ້ານເຂົາເຈົ້າໄດ້ມາ ເຂົາເຈົ້າໄປຂາຍແລ້ວ ໂອ້ຍ ພີ່ນ້ອງເອີຍເນາະ ໄດ້ເງິນດີໆ ໄດ້ເງິນ ແພງເລີຍເນາະ ແພງເດ້ ແພງ. ໂລໜຶ່ງ ໂລໜຶ່ງເທົ່າໃດເກາະ? ໂລລະ 200,000 ໂລ 200,000 ພຸ້ນເດ້. ອໍ ໂອ້ຍ ເນາະ ຄືບໍ່ຫາຂາຍຫັ້ນເນາະ. ນັ່ງໄປມັນຊິບໍ່ພໍລົງ. ແມ່ເຖົ້າຢູ່ບ້ານປາໄລ່ ລາວໂທໃຫ້ໄປເອົາອຶ່ງມາຂາຍ ລາວເອົາໄປຈັບເອົາຈົນບໍ່ມີຮອດບ່ອນໃສ່ ຢູ່ແຖວບ້ານໜອງໄຊນີ້ ເຂົາໄປເອົາ. ຝົນຕົກບໍ່ນານ ເຮົາຕ້ອງຮີບໄປບັດນີ້. ບໍ່ໄດ້ດອກບັດນີ້ ຄັນແມ່ນປີໜ້າ ບໍ່ດອກ ເບິດແລ້ວ. ຍັງມີອຶ່ງອີກເດືອນເຈັດ. ຮະ ມັນບໍ່ຄືອຶ່ງເຜົາເດ້ເນາະ. ບໍ່ ອັນນີ້ອຶ່ງເຜົາບໍ່? ມັນມີແຕ່ອຶ່ງຢາງແລ້ວບັດນີ້ເນາະ. ຂາຍໄປ ລາວຂາຍ ລາວຂາຍຫຼາຍ ລາວເຫັນ ໄດ້ແຕ່ຫາເງິນຫາແສນນີ້. ເບິດເທົ່ານັ້ນແຫຼະພີ່ນ້ອງເນາະ. ປີໜ້າເນາະ ປີໜ້າດຽວຊິພາກັນໄປ. ເປັນໄດທາງນ້ອງບອຍ ໄປກິນຢາໃຫ້ແດ່ແລ້ວບໍ່? ກິນຢາບໍ່? ກິນຢາ. ຊ່ວງນີ້ຍັງເດ້ ແມ່ນ ກິນຢາກໍຕ້ອງກິນເຂົ້ານຳເນາະ. ຄັນບໍ່ໄດ້ກິນ ບໍ່ໄດ້ກິນຕັ້ງແຕ່ມື້ວານນີ້ບໍ່ ເຂົ້ານະ? ຕອນແລງ. ຕອນແລງ ຕອນແລງວານນີ້ບໍ່ໄດ້ກິນເລີຍ. ຕອນແລງມື້ນີ້ຍັງບໍ່ໄດ້ກິນເລີຍ. ນີ້ເອົານ້ຳນີ້ ນ້ຳໃຫ້ນ້ອງໂອຍກິນນັ້ນ. ເອົານ້ຳ ບໍ່ແຫ້ງແລ້ວເນາະ. ບໍ່ແມ່ນບໍ່. ເອົາ ໄດ້ບໍ່? ເອົາ ນ້ຳນັ້ນເວີຍ ໄດ້ຢູ່ດອກເນາະ ບໍ່ມີວ່າ. ໝົດນ້ຳນີ້ກໍຢູ່ ໄປ ເປັນຢູ່ເນາະ. ມັນກໍຕັ້ງຈິດຕັ້ງໃຈແຕ່ງເອົາມານະ ເພິ່ນກໍໄດ້ເນາະ. ແມ່ນ ກັບອັນນ່າ ຫຍັງກໍ ພາຄຸງພາຂວັນເພິ່ນຫັ້ນເດ້ເນາະ. ອັນນັ້ນລະຢ່າພາເອົາ ນີ້ກໍ ສາມມື້ກ່ອນເດີ ສາມມື້ ສາມມື້ຈັ່ງມ້າງ ຈັ່ງມ້າງ ສາມມື້ຈັ່ງມ້າງຕົວນັ້ນ. ບອກໄວ້ກ່ອນພີ່ນ້ອງ ຢ້ານວ່ານ້ອງເພິ່ນບໍ່ຮູ້. ເບິ່ງ ເຮົາກໍຊິໄດ້ຜູກແຂນໃຫ້ນ້ອງໂອຍກ່ອນ. ນ້ອງບໍ່ຢາກຜູກເລີຍ. ໂອ້ຍ ພໍແລ້ວ ໄດ້ຜູກຫຼາຍຄົນແລ້ວເຈົ້ານະ. ປັນນະກ່ອນ ຍັງບໍ່ ນີ້ຍັງມີໃຫ້ຜູກບໍ່? ມີແຕ່ໄປ ມີແຕ່ໄປກັບໄປຕິ ຜູກໃຫ້ ຄົນດຸຄົນໝັ່ນເນາະ ໃຫ້ເບິ່ງໃຫ້ແຍງນ້ອງຫັ້ນແຫຼະເຮີ້ຍເນາະ. ຜູກຄໍຕໍ່ແຂນໄວ້ເນາະ. ເອົາ ມັນເປັນແນວນັ້ນເດ້ ຜູກໃຫ້ເບິ່ງໃຫ້ແຍງນ້ອງນຸ່ງເນາະ. ໃຫ້ ໃຫ້ນ້ອງເພິ່ນຍໍໄວ້ໃຫ້. ມານ້ອງໂອ້ຍ ເຮັດຈັ່ງໃດ? ເອົາ ຍໍຂຶ້ນຊິ ເອົາຂຶ້ນຊິ ຊັ້ນແລ້ວ ເອົາ ກ້ວຍເນາະ ຈັກຢູ່ເດ້ ເອົາ ຢູ່ດີມີແຮງ ຢູ່ດີມີແຮງ ຮັກແພງກັນໄວ້ເດີນ້ອງນຸ່ມ ມີຫຍັງ ມີຫຍັງກໍຊ່ວຍເຫຼືອກັນໄປເດີນ້ອງ ອັນນ່າ ໂອ້ຍເອີຍ ມີແຕ່ນ້ອງອາໄສເຈົ້າ ນ້ອງກໍອາໄສເຈົ້າຄືກັນເນາະ ເຈົ້າກໍຕ້ອງອາໄສນ້ອງຄືກັນ ຮັກແພງກັນ ສາທຸ ສາທຸ ເບິດເທົ່ານັ້ນພີ່ນ້ອງເອີຍເນາະ ກໍຊິປະມານນີ້ ດຽວອ້າຍອອກໄປຂ້າງນອກກ່ອນ ດຽວໄປເບິ່ງວຽກເບິ່ງງານທາງບ່າວແສນກ່ອນ ໂດຍ ການເປັນຈັ່ງໃດກະ ຄັນບໍ່ໄດ້ເຂົ້າມາມື້ນີ້ກະຢ້ານແມ່ນມື້ອື່ນເດີ ໂດຍ ຢ້ານແມ່ນມື້ອື່ນ ຄັນໄດ້ເຂົ້າມາກະຊິລອງເບິ່ງກ່ອນ ດິນນີ້ມັນຍັງບໍ່ທັນໄດ້ແຫ້ງເລີຍ ທັງແຮ່ຊາຍເຂົາເຈົ້າຍັງບໍ່ທັນໄດ້ມາສົ່ງເນາະ ຖ້າວ່າຝົນບໍ່ຕົກອີກມື້ນີ້ນະ ມື້ອື່ນນະມາໄດ້ ແມ່ນບໍ່? ນະ ຖ້າວ່າຕົກອີກນີ້ມາບໍ່ໄດ້ ມັນໂລມເດ້ ຍັງບວມນ້ຳຢູ່ ໂອເຄ ໂອເຄ ເຈົ້າກັບລຸງກະບອກນຳເດີ ແນະນຳແຫຼະນ້ອງເນາະ ນ້ອງເຂີຍເນາະ ແມ່ນບໍ່ ນ້ອງເຂີຍແມ່ນບໍ່? ນ້ອງເຂີຍຫັ້ນແຫຼະ ນ້ອງຊາຍ ເອົານ້ອງຊາຍ ເອົານ້ອງຊາຍ ເອົາຊະ ນ້ອງຊາຍ ຮັກແພງກັນ ແນວວ່າທາງນີ້ກັບນ້ອງຊາຍອາໄສໄປເພິ່ງກັນ ບອກກັນຫັ້ນແຫຼະ ເຮັດແນວໃດມັນຈັ່ງເປັນຄອບເປັນຄົວເນາະ ເຮົາໄປກັບຜູ້ອື່ນກະຄອບຄົວຄືເກົ່າ ພີ່ນ້ອງເອີຍເນາະ ເພາະສະນັ້ນກະທາງນ້ອງໆເພິ່ນນີ້ອາໄສກັນເນາະ ມີໃດອັນໃດດີກະແພງກັນເດີນ້ອງແຕເດີ ເບິດເທົ່ານັ້ນແຫຼະ ໄປຊະເຮົາເນາະ ເບົາອັນນ່າ ໄປໆ ສະບາຍດີ ອອກຂ້າງນອກກ່ອນບາດນີ້ເນາະ ໂອເຄ ສະບາຍດີ ສະບາຍດີ ສະບາຍດີເດີ ໄປ ພີ່ນ້ອງເອີຍເນາະ ຈັກວ່າເຮົາກໍບໍ່ຮູ້ຕົວນີ້ ໂທ້ ໄປ ໄປ ເຮົາກໍຊິອອກຂ້າງນອກບາດນີ້ເນາະ ແຕ່ເລື່ອງຫ້ອງນ້ຳນີ້ກະລໍທາງຊ່າງ ພີ່ນ້ອງເອີຍເນາະ ທາງຫ້ອງນ້ຳກໍໄດ້ເນາະ ແຕ່ວ່າເລື່ອງແຮ່ຊາຍນີ້ຄືຈັ່ງບໍ່ຈິດເພິ່ນເວົ້າແຫຼະ ພີ່ນ້ອງເນາະ ຕ້ອງຖ້າສາກ່ອນເນາະ ຖ້າດິນແຫ້ງສາກ່ອນເນາະ ພໍດີກໍທາງແມ່ຕູ້ແກ້ວລາວກໍໄດ້ຮັບຂ່າວດີ ພີ່ນ້ອງເນາະ ມີເຂົ້າສານເນາະ 50 ໂລ ພີ່ນ້ອງເອີຍ ແລ້ວກໍເຄື່ອງຢູ່ເຄື່ອງກິນເນາະ ໃນເຮືອນຄົວແຫຼະ ພີ່ນ້ອງເອີຍເນາະ ດີອົກດີໃຈນຳທາງແມ່ຕູ້ແກ້ວລາວ ພີ່ນ້ອງເອີຍເນາະ ໄປຊະ ພີ່ນ້ອງເນາະ ທາງບ່າວສາລີກໍຊິໄດ້ຂໍຈົບຄລິບສາກ່ອນເນາະ ຜິດພາດປະການໃດເນາະ ຂໍໂທດຂໍອະໄພເດີພີ່ນ້ອງເດີເນາະ ໃນທາງບ່າວສາລີເນາະ ບໍ່ມ່ວນຫູຈັ່ງໃດກໍຂໍໂທດຂໍອະໄພນຳເນາະ ລຳລາໄປກ່ອນແລ້ວເນາະ ພີ່ນ້ອງເອີຍເນາະ ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີພີ່ນ້ອງເອີຍເນາະ.